ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາເລົ່າເລື່ອງລຸງຂ້ອຍເນາະທຸກຄົນເນາະ ທີ່ວ່າເພິ່ນຖືກຂອງ ເພິ່ນໄດ້ຍ້ອນໄປໄດ້ຫຼາຍປີແລ້ວແຫຼະ ເພິ່ນກໍໄດ້ກາຍເປັນບ້າທຸກຄົນ ຖືກຂອງເພິ່ນໄປຮຽນທຸກຄົນເອີຍ ຢາກວ່າໃຫ້ທຸກຄົນໄດ້ຟັງ. ນີ້ທຸກຄົນໄດ້ຮູບທີ່ຂຶ້ນໃຫ້ເບິ່ງທຸກຄົນ ຕອນນີ້ນະ ປັດຈຸບັນນີ້ເພິ່ນອາຍຸ 40 ປີແລ້ວທຸກຄົນ. ເລື່ອງນີ້ນີ້ເປັນເລື່ອງຈິງເດີທຸກຄົນເດີ ນີ້ຮູບເພິ່ນ ຕອນນີ້ເພິ່ນ ປັດຈຸບັນນີ້ນະ ເພິ່ນອາຍຸ 40 ກວ່າປີແລ້ວມັ້ງ ຂ້ອຍກໍຄ່າວໆເດີ 40 ກວ່າໆນີ້ແຫຼະເນາະ ປະມານນີ້ແຫຼະ. ຂ້ອຍຊິເວົ້າໃຫ້ທຸກຄົນຟັງເນາະ ເລື່ອງບໍ່ເປັນຕາເຊື່ອກໍເປັນຕາເຊື່ອເນາະທຸກຄົນເນາະ ເລື່ອງແບບນີ້ນະ ເພາະວ່າເກີດຂຶ້ນເລີຍເດ້ ເກີດຂຶ້ນກັບລຸງຂ້ອຍເອງ. ຂ້ອຍກໍບໍ່ຄ່ອຍເຊື່ອເລື່ອງພວກນີ້ເນາະ ເພາະວ່າຊິມີຂອງຫຼືອີ່ຫຍັງນີ້ແຫຼະ. ແປະມາ ຊິມາເວົ້າເຂົ້າເລື່ອງຕອນແລກໆເນາະ ເລົ່າໄປ ເລີ່ມໄປຕັ້ງແຕ່ສະໄໝເພິ່ນຮຽນເລີຍທຸກຄົນ. ແຕ່ກ່ອນນະ ຮຽນນະບໍ່ໄດ້ເສຍເງິນ ເພິ່ນຮຽນຟຣີ ໄປຢູ່ນຳຄົນ ແຕ່ກ່ອນນະ ແຕ່ກ່ອນໄປຢູ່ນຳຄົນ ເພິ່ນນະຮຽນ ແຕ່ກ່ອນນະຊິເປັນຕຳຫຼວດໄດ້ເລີຍທຸກຄົນເລີຍ. ເພິ່ນນີ້ກໍຕຳຫຼວດທີ່ແບບກ່ຽວກັບພາສີເງິນ ເພິ່ນກະໄດ້ໄປຮຽນຈັກປີແລ້ວ ບໍ່ຮູ້ຄືກັນ ໄປຮຽນຢູ່ເຊກອງທຸກຄົນເອີຍ ໄປຮຽນຢູ່ເຊກອງ ຢູ່ທີ່ປະເທດລາວຫັ້ນແຫຼະ. ແລ້ວບາດນີ້ແຫຼະເພິ່ນກະຮຽນ ບາດນີ້ຜູ້ສາວມາມັກຫຼືຫຍັງ ຂ້ອຍກະໄດ້ຍິນມາຈາກແມ່ຂອງລາວຫັ້ນແຫຼະ ສົມມຸດໃຫ້ແມ່ເພິ່ນເວົ້າຫັ້ນແຫຼະ ແມ່ເຖົ້າເວົ້າຫັ້ນແຫຼະ ແມ່ເຖົ້າຂ້ອຍເອງນະເວົ້າ ແມ່ເຖົ້າເວົ້າວ່າ ຜູ້ສາວນະມາມັກ ແລະລາວນະບໍ່ມັກ. ແລ້ວບາດນີ້ຜູ້ສາວຄົນນັ້ນນະ ກໍເລີຍແບບວ່າເຮັດຂອງໃສ່ລາວເນາະທຸກຄົນ ເຮັດຂອງແຕ່ວິດ ລາວກໍຍັງບໍ່ທັນໄດ້ເປັນບ້າເລີຍທຸກຄົນ ແບບອາການແບບເປັນຈັ່ງໃດກໍບໍ່ຮູ້ ຄືຄ້າຍຄົນຖືກຂອງຫັ້ນແຫຼະ. ລາວກໍເລີຍວ່າ ເຂົາກໍເລີຍວ່າ ລູກ ເຈົ້າບໍ່ສະບາຍເດີ ອີ່ຫຍັງປະມານນີ້ແຫຼະ. ເຂົາກໍເລີຍເອົາມາສົ່ງຢູ່ເຮືອນທຸກຄົນເດ້ ສົ່ງຢູ່ເຮືອນ. ແລ້ວບາດນີ້ພໍ່ແມ່ກໍວ່າໄປຫາໝໍ ແບບໄປຫາໝໍແບບທົ່ວໄປຫັ້ນແຫຼະ ບໍ່ແມ່ນໝໍຜີໝໍຫຍັງ ໝໍແບບນີ້ແຫຼະ. ເຂົາກໍວ່າຈັກເຂົາວ່າອັນໃດ ເຮົາກໍບໍ່ຮູ້ແນວຊິປົວຄືກັນ ໄປຫາປົວ ໄປຫາໝໍກໍບໍ່ເຊົາທຸກຄົນເອີຍ. ເຂົາກໍເວົ້າໄປທາງໝໍ ເຂົາວ່າເປັນອີ່ຫຍັງບໍ່ຮູ້ ເຂົາກໍປົວບໍ່ເຊົາ. ແລ້ວບາດນີ້ກໍເລີຍມີລຸງຄົນໜຶ່ງເພິ່ນວ່າ ຫຼືວ່າອາດຈະຖືກຂອງບໍ່ ໄປເບິ່ງໝໍຜີເບິ່ງບໍ່ ກໍເລີຍວ່າ ກໍເລີຍພາໄປເບິ່ງທຸກຄົນເນາະ ໄປເບິ່ງໝໍ ປາກົດວ່າຖືກຂອງທຸກຄົນເອີຍ. ຕອນນັ້ນລາວຍັງບໍ່ທັນໄດ້ເປັນບ້າເລີຍທຸກຄົນ ຍັງເວົ້າພໍຮູ້ເລື່ອງຢູ່ເດ້. ແລະໄປປົວ ປົວ ປົວແລ້ວບໍ່ເຊົາທຸກຄົນເອີຍ ເພິ່ນວ່າ ປົວຢູ່ໃສກໍບໍ່ເຊົາ ເອົາຂ້າມມາປົວຢູ່ທີ່ຝັ່ງໄທ ປົວຢູ່ທີ່ມຸກດາຫານກໍບໍ່ເຊົາທຸກຄົນເອີຍ. ເພາະວ່າໝໍຜີຄົນນັ້ນ ຂ້ອຍວ່າ ຂ້ອຍເບິ່ງອາດຊິເກັ່ງແຮງທຸກຄົນເອີຍ ເພາະວ່າເອົາມາປົວຢູ່ຝັ່ງໄທຍັງບໍ່ເຊົາ ປົວຢູ່ຝັ່ງລາວກໍບໍ່ເຊົາ. ແລ້ວກໍຂ້ອຍຢາກຖາມວ່າ ເພາະວ່າປັດຈຸບັນນີ້ກໍໜ້າສົງສານລາວແຮງເນາະ ຈ່ອຍລົງແຮງຕອນນີ້ນະ ແບບວ່າໃສ່ໂສ້ໄວ້ທຸກຄົນເອີຍ ຄັນບໍ່ໃສ່ໂສ້ລາວກໍ ເທື່ອໜຶ່ງທຸກຄົນເອີຍ ບໍ່ໃສ່ໂສ້ຜູກ ແບບວ່າປາຍລາວນອນກໍແມ່ນລາວລອຍໄປ ເລີຍຜູກໂສ້ລາວໃຫ້ລາວອ້ອມບ້ານ. ແລະຂ້ອຍຢາກມາຖາມທຸກຄົນວ່າ ແບບວ່າຄົນທີ່ຖືກຂອງ ແບບໃນໄລຍະທີ່ແບບວ່າຫຼາຍປີມານີ້ ຄືອາຈານທີ່ແບບເກັ່ງໆແດ່ນີ້ເນາະ ສາມາດທີ່ຈະປົວໃຫ້ລາວກັບມາເປັນຄົນປົກກະຕິໄດ້ບໍ່ທຸກຄົນ? ຂໍຄວາມຄິດເຫັນນຳທຸກຄົນແດ່ໄດ້ບໍ່? ເພາະວ່າເພິ່ນກໍເປັນໄດ້ມາຫຼາຍປີແລ້ວເດ້ ເພາະວ່າປົວຢູ່ໃສກໍບໍ່ເຊົາ. ຕອນນີ້ກໍຄືໜ້າສົງສານແຮງ ຖ້າຂ້ອຍໄດ້ກັບບ້ານນີ້ ຂ້ອຍຢາກໄປຫາລາວຢູ່ທຸກຄົນເອີຍ ເພາະວ່າລາວນີ້ເປັນລູກແມ່ເຖົ້າຂ້ອຍ ຂ້ອຍກໍເອີ້ນລາວລຸງ. ຖ້າລາວບໍ່ຖືກຂອງປານນີ້ ຄອບຄົວອາດຊິດີກວ່ານີ້ກໍໄດ້. ແຕ່ທີ່ເອົາໄປປົວນີ້ ສາມາດຊິຫາຍພົ້ນປົກກະຕິໄດ້ບໍ່ ຫຼືວ່າແນວໃດທຸກຄົນ? ສາມາດຄອມເມັນມາບອກແດ່ເດີ. ຖ້າຂ້ອຍເມືອບ້ານ ຂ້ອຍຊິອັດຄລິບໃຫ້ທຸກຄົນເບິ່ງຢູ່ເນາະ ຊິຊື້ຢູ່ໃນກິນໃຫ້ລາວຢູ່ ຖ້າຂ້ອຍມີໂອກາດໄດ້ກັບມາບ້ານເນາະ. ແຕ່ວ່າຕອນນີ້ລາວຈ່ອຍລົງແຮງທຸກຄົນເອີຍ ຮູ້ສຶກຜອມແບບ ຄົນທີ່ເຮັດແບບວ່າເກີນໄປທຸກຄົນເອີຍ. ຄືວ່າແຫຼະທຸກຄົນ ໃນຊ່ວງນັ້ນຂອງມັນຫຼາຍທຸກຄົນເອີຍ ຄຸນໄສ ຂອງຄຸນໄສມົນດຳແດ່ ຄົນຫຼິ້ນຂອງຫຼາຍ. ເວລາວັນສິນນະ ຂ້ອຍເວົ້າໃຫ້ທຸກຄົນຟັງເດີ ວັນສິນນະລາວຊິຂຶ້ນທຸກຄົນເດີ ແບບວ່າຄ້າຍໆແບບຂ ອງຂຶ້ນ ແບບຄ້າຍໆແບບຜີເຂົ້າຫຼືຫຍັງນີ້ ຊິແບບໂວຍວາຍຮ້ອງດັງ. ໃນຄືນນັ້ນນະ ວັນສິນ ສ່ວນຫຼາຍໃນຄືນນັ້ນ ຊິຮ້ອງດັງແບບວ່າທຸກເຮືອນທຸກຫຍັງເລີຍທຸກຄົນ. ແຕ່ເຮືອນ ເພາະວ່ານີ້ໃນຮູບທີ່ຂ້ອຍເອົາຂຶ້ນໃຫ້ເບິ່ງ ມັນຊິເປັນຜາແມ່ເຮ້ຍ ບ້ານຂ້ອຍຜາແມ່ເຮ້ຍ ຫຼືວ່າຜາກະແຕະ ເຂົາຮ້ອງຜາກະແຕະໝົດ. ເຮັດເຮືອນ ເຮືອນລາວເຂົາບໍ່ໄດ້ໃຫຍ່ດອກ ເຮັດເຮືອນລາວຕ່າງຫາກໂຕນີ້. ແຕ່ວ່າເວລາວັນສິນເລີຍ ຂອງມັນຊິຂຶ້ນນະ ບາດນີ້ຊິໂວຍວາຍແບບສຽງດັງແຮງ. ມື້ທີ່ວັນສິນ ມື້ນັ້ນວັນສິນໃຫຍ່ ແລ້ວກະໃຜທີ່ແບບວ່າຮູ້ວິທີປົວລາວໃຫ້ເຊົາ ກະສາມາດຄອມເມັນມາບອກໄດ້ເດີ. ໃຜທີ່ຮູ້ແບບວ່າອາຈານທີ່ແບບວ່າເກັ່ງໆແດ່ເນາະ ຫຼືວ່າສາມາດປົວກັບໃຫ້ລາວມາເປັນປົກກະຕິໄດ້ບໍ່ ຫຼືວ່າໃດ ກະສາມາດຄອມເມັນມາບອກຂ້ອຍໄດ້ເດີ ເພາະວ່າຂ້ອຍຢາກໃຫ້ລາວກັບມາເປັນປົກກະຕິຄືເກົ່າ. ຕອນນີ້ລາວອາຍຸຫຼາຍແລ້ວທຸກຄົນເອີຍ ເຖົ້າແລ້ວ. ແຕ່ວ່າເລື່ອງນີ້ນະ ບໍ່ເປັນຕາເຊື່ອ ເຊື່ອເລີຍ ຜູ້ລາງຄົນອາດຊິບໍ່ເຊື່ອເນາະ ເລື່ອງພວກນີ້ ບໍ່ເຊື່ອກໍຕ້ອງເຊື່ອ ເພາະວ່າມັນເກີດກັບລຸງຂ້ອຍແລ້ວເນາະ ຂ້ອຍກໍຍັງເຊື່ອ. ນີ້ຮູບນະທຸກຄົນເອີຍ ໂອ້ ໂທ້ ໜ້າສົງສານລາວແຮງທຸກຄົນເອີຍ. ຄລິບນີ້ບໍ່ມີຫຍັງຫຼາຍດອກ ຂ້ອຍຢາກມາຂໍຖາມທຸກຄົນຊື່ໆເນາະວ່າ ມີວິທີສາມາດແກ້ຂອງໄດ້ບໍ່ ຫຼືວ່າແນວໃດເນາະ. ຂ້ອຍຢາກມາຖາມທຸກຄົນຊື່ໆເນາະວ່າ ມີວິທີແບບວ່າ ສາມາດທີ່ຈະແກ້ຂອງໃຫ້ລາວກັບມາເປັນປົກກະຕິໄດ້ບໍ່? ຂ້ອຍຢາກມາຖາມນີ້ເນາະ ໃຜທີ່ວ່າຮູ້ແລ້ວກະສາມາດຄອມເມັນເຂົ້າມາບອກໄດ້ເດີວ່າສາມາດປົວໄດ້ບໍ່ ເພາະວ່າຖືກຂອງມາກະຫຼາຍປີແລ້ວເດ້. ໃຜຮູ້ກໍຄອມເມັນມາບອກເດີທຸກຄົນເດີ. ຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະ ຄລິບນີ້ກະຂໍຈົບເດີທຸກຄົນເດີ ສະບາຍດີ.